ຈັບແຮງບໍ່? ຄືວ່າໄດ້ຍິນຂ່າວວ່າລົດລົ້ມ. ເຈັບໃສແຮງຫະ? ເຈັບພີ້ເດ້ ດອກເກົ່າຂຶ້ນລົງມາ. ໄປລົ້ມທ່າໃດຈັ່ງວ່າແໜ້ນຮອດໜ້າເອິກຫະແມ່ຕູ້? ລົ້ມໄປແລ້ວ ອີສາກໍພາກັນລົ້ມຫງາຍນີ້ລະ ລົດອັນນັ້ນ ທາງຫຼັງເລີຍຊິໄມ້ທັບດອກ ອີສານະມັນລົ້ມມາ ມາທັບ. ເອົ້າເນາະ. ຕີນນີ້ກໍພີ້ ສັນຫຼັງພີ້ເລີຍ. ມານັ້ນ ເບິ່ງນີ້ ຊອກອັນພີ້ແລ້ວມັນທັງອັນນີ້ນະ. ໂອ້ ຍັງທັບໂລດ ຍັງທັບໂລດ. ສະແດງວ່ານ້ອງສາຫັ້ນຕົກ ຫຼັງຈາກວ່າລົດ ພາລົດລົ້ມແລ້ວ ອັນທັບເຈົ້າແລ້ວ ພໍດີແຂນສອກນີ້ທັງໃສ່ໜ້າເອິກບໍ? ໄປຫາໝໍແລ້ວໃດແມ່ຕູ້ເອີຍ ຫຼາຍມື້ປານນີ້ນະ ເຮົາຄິດວ່າເພິ່ນພາເຈົ້າໄປຫາໝໍແລ້ວຫັ້ນນະ. ບໍ່ໄດ້ ອອກມາແມ່ຊິໄປຫາໝໍ ຂ້ອຍຊິພາໄປ ພາໄປແລ້ວ ເງິນຂ້ອຍບໍ່ພໍ. ຈັກໜ້ອຍເຈົ້າຊິລົງແຮງ ເຈັບແຮງກວ່າເກົ່າ. ຢ້ານອັນນັ້ນ ແມ່ເຖົ້າກໍຢ້ານຊິລົງແຮງ ຢ້ານສູ້ໄປບໍ່ໄດ້ເດ້ ນີ້ກໍແມ່ເຖົ້າເວົ້າຊິສູ້ເດ້. ເດ້ ສີໄມ້ເນາະ. ໂດຍ. ອ້າວເນາະ ພີ່ນ້ອງເນາະ ເປີດພາບມາກໍຢູ່ທີ່ໜ້າບ້ານໜ້າເຮືອນຂອງທາງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ເອົາ ມາມື້ນີ້ກໍມິດຊອຍມ້ອຍສະໝີຢູ່ ພີ່ນ້ອງເອີຍ. ຊ່າງເພິ່ນບໍ່ໄດ້ມາເຮັດວຽກນີ້ກະຫຼາຍມື້ແຫຼະ ພີ່ນ້ອງເອີຍ. ວ່າໄດ້ເປັນເຈັບເປັນໄຂ້ເນາະ ທາງຊ່າງເຫຼົາເພິ່ນ ມາກັບມາເບິ່ງເພິ່ນຖົມທາງໜ້ານີ້ແຫຼະ ພີ່ນ້ອງເອີຍ. ເພາະວ່າຄືໄດ້ຍິນວ່າອັນເພິ່ນໂທຫາ ພີ່ນ້ອງເອີຍ ຊ່າງເພິ່ນບໍ່ໄດ້ຢູ່ບໍເນາະ ວ່າເພິ່ນຖົມໜ້າບ້ານໜ້າເຮືອນ ຄິດວ່າເພິ່ນອັນດຸດອອກໄວ້ຂ້າງໃດຂ້າງໜຶ່ງແລ້ວເນາະ ພີ່ນ້ອງເນາະ ທາງໜ້າເຮືອນຂອງແມ່ບິ້ງ. ເພາະວ່າຊ່າງເພິ່ນບໍ່ໄດ້ຢູ່ບໍ ພີ່ນ້ອງເນາະ ມິດສະໝ້ອຍສະໝີຢູ່. ນີ້ແຫຼະເນາະ ມື້ນີ້ກໍເຂົ້າມາຖ່າຍໃຫ້ເບິ່ງ ກັບຊິໄປຢ້ຽມຢາມຖາມຂ່າວເບິ່ງຕູ້ຄຳນຳ ພີ່ນ້ອງເອີຍ. ເພາະວ່າເຫັນວ່າບໍ່ສະບາຍເນາະ ພີ່ນ້ອງເນາະ ນ້ອງສາເມຍນ້ອງທົງເພິ່ນພາແມ່ຕູ້ຂັບລົດລົ້ມ ຄືໄດ້ຍິນຂ່າວວ່າເພິ່ນເມຍນ້ອງທົງພາລົດລົ້ມ ພີ່ນ້ອງເອີຍ ກັບແມ່ຕູ້ຄຳ ຫົນທາງເພິ່ນດຸດໃໝ່ຫັ້ນແຫຼະເນາະ. ເຂົ້າໄປຢ້ຽມໄປຢາມເບິ່ງເພິ່ນກ່ອນ ກັບເຮົາສັ່ງເຄື່ອງມາ ພີ່ນ້ອງເອີຍ ມື້ວານນີ້ແນ່ເນາະ. ໃຫ້ເຂົ້າມາຖາມເບິ່ງເພິ່ນກ່ອນ ຊ່າງຄືມິດສະໝ້ອຍຢູ່ແທ້ເນາະ. ບໍ່ມີຄົນຢູ່ບໍ່? ຕູ້ຄຳ ອໍ ໃຊ່ວ່າເພິ່ນເອົາເຄື່ອງມາວານນີ້ເຫັນບໍ່? ໂດຍ ເອົາເຂົ້າໄວ້ຢູ່ໃນເຮືອນ. ບາພາເບິ່ງແດ່ບັນທອງ ເພາະວ່າສັ່ງເຄື່ອງມາມື້ວານນີ້ ພີ່ນ້ອງເອີຍ. ໂອ້ ສະບາຍດີເດີແມ່ຕູ້ເດີ. ເປັນແນວໃດ? ສະບາຍດີ ສະບາຍດີ. ເຈັບແຮງບໍ່? ຄືວ່າໄດ້ຍິນຂ່າວວ່າລົດລົ້ມ. ເຈັບແຮງເດ້. ເຈັບແຮງ. ຍັງແຕ່ດີໆ. ໂອ້ ເຈັບແຮງ. ໂດຍ ເບິ່ງ ຂໍອະນຸຍາດໃສ່ໄມກ່ອນເດີຕູ້ເດີ. ໂດຍ. ເຈັບໃສແຮງຫະ? ເຈັບພີ້ເດ້ ດອກເກົ່າພຸ້ນແຫຼະ. ເຈັບໜ້າເອິກ. ເຈັບໜ້າເອິກ ໝົດລົງໝົດ. ໄປລົ້ມທ່າໃດຈັ່ງວ່າແໜ້ນຮອດໜ້າເອິກຫະແມ່ຕູ້? ລົ້ມໄປແລ້ວ ອີສາກໍພາກັນລົ້ມຫງາຍນີ້ລະ ລົດອັນນັ້ນ ທາງຫຼັງເລີຍຊິໄມ້ທັບດອກ ອີສານະມັນລົ້ມມາ ມາທັບ. ລົດຄັນໃດຄັນນີ້ບໍ່? ລົດອີນັ້ນ ລົດຊາວນາງພຸ້ນ. ລົດຊາວນາງ. ໂອ້ ລົດຊາວນາງໄດ້. ໄດ້ຍິນແຕ່ ເຫັນແຕ່ລາຕີເພິ່ນຖ່າຍຄລິບຊະດອກ. ເຮົາກໍໄປເກັບໄມ້ ຮອດບໍ່ມີເວລາມາຢ້ຽມແມ່ຕູ້ເອີຍ. ໂດຍ. ຍັງເຈັບຢູ່ບໍ່ຕອນນີ້ຫະ? ເຈັບຢູ່ໄດ໋ ລູກກໍເກີຍຢູ່. ແມ່ຕູ້ເອີຍ ຊິມາເກັບຟືນ ປະ ຊຸມຊິໄປບໍ່ໄດ້ແລ້ວ ຊ່າງໆເບິ່ງ. ບັດນີ້ຫັ້ນຍັງເຈັບຢູ່ ຍົກໄມ້ບໍ່ໄດ້ບໍ່ຕູ້? ບໍ່ໄດ້ດອກ ຍົກໄມ້. ເອົ້າ ຍັງເຈັບຢູ່ເນາະ. ຕີນນີ້ກໍພີ້ ສັນຫຼັງພີ້ເລີຍ. ອັນແຕ່ມື້ໃດລົ້ມຫະແມ່ຕູ້ ຈື່ໄດ້ຢູ່ບໍ່? ໄດ້ສາມ ໄດ້ສີ່ມື້ນີ້. ສີ່ມື້ແລ້ວ. ກິນຢູ່ບໍ່ຢາແມ່ເຖົ້າ? ກິນຢູ່. ຢາຫຍັງຫະເພິ່ນໃຫ້ກິນ? ຢາເພິ່ນ ເວົ້າຢາດີ ຊຳໃນ ຊຳໃນ. ອັນນີ້ນ້ອງສາຊື້ມາໃຫ້ບໍ່? ບໍ່ໄດ້ ອັນນີ້ແອວຊື້. ຄືບໍ່ເຫັນເພິ່ນຖ່າຍຄລິບຊັ້ນດອກ ວ່າພາແມ່ຕູ້ລົດລົ້ມ ຄືບໍ່ເຫັນຖ່າຍຄລິບລົງ? ເພິ່ນບໍ່ໄດ້ເປັນຫຍັງບໍ່ຊະແມ່ເຖົ້າ? ມັນເປັນໄປໄດ້ ມັນວ່າມັນໄມ່ເຈັບແລ້ວ ກຸ້ນໆຢູ່ວ່າ. ຄືໄດ້ຍິນວ່າທັບເຈົ້າບໍ່ແມ່ເຖົ້າ ສອກບໍ່? ອັນສອກມັນນັ້ນ ເບິ່ງນີ້ ສອກມັນພໍດີແລ້ວມັນທັງອັນນີ້ນັ້ນ. ໂອ້ ຍັງທັບໂລດ ຍັງທັບໂລດ ເບິ່ງມັນທັບ ມັນລົງ ມັນທັບພົ້ນ. ສະແດງວ່ານ້ອງສາຫັ້ນຕົກ ຫຼັງຈາກວ່າພາລົດລົ້ມແລ້ວ ອັນທັບເຈົ້າແລ້ວ ພໍດີແຂນສອກນີ້ທັງໃສ່ໜ້າເອິກບໍ່? ພໍດີທັງອັນນີ້ນະ. ໂອ້ຍເນາະ ຊ່າງເປັນ. ມັນກໍລຸກບໍ່ໄດ້ ສອງທີນັ້ນກໍກາຍຢູ່ພຸ້ນ ລົດພຸ້ນ. ໂດຍ ຫາຜູ້ພາກັນຫງາຍຢູ່ນີ້ລະ. ບັດນີ້ຫາໃຜມາຍໍເອົາແມ່ຕູ້? ຜູ້ເຮັດເຮືອນນັ້ນເດ້. ໂອ້ ເຮືອນນັ້ນ ຢູ່ພຽງນັ້ນລະ. ບັດນີ້ຫັ້ນເພິ່ນເມືອສົ່ງເຈົ້າບໍ່ ຫຼືວ່າອັນເຈົ້າມາພີ້? ມາພີ້ ວ່າຊິມານອນພີ້ ແດ່ທາງ ມານອນແລ້ວ ເພິ່ນຫົດທາງນຳແມ່ນບໍ່ມື້ນັ້ນນະ? ມື້ນັ້ນນະເພິ່ນຫົດທາງ ມັນມື່ນ ຮອດແລ້ວ ໂດຍ ໂດນມື່ນນັ້ນ ຈອດແມ່ຊາຍ ຈອດແມ່ ກູຊິລົງໄດ້ ລົງເສຍກ່ອນ ຈອດແມ່ ມີຈອດແລ້ວ ໂຢ ເພິ່ນຫຶນນັ້ນກັນ ພົກອັນຫົດນັ້ນກະພະລະໄກ ຄືປານນີ້ປານໂຫນັ້ນລະ ອັນຕອນກັບລົມນັ້ນ ນ້ຳ ໂດຍ ຍັງໄຫຼຊະໆຢູ່. ເອີ ເນາະ ຊ່າງເປັນເນາະແມ່ຕູ້ເນາະ. ຫາກຍັງເຈັບຢູ່ຕອນນີ້ເນາະຕູ້ເນາະ? ເຈັບຢູ່. ຂາຍແລ້ວບໍ່ຖ່ານເຈົ້ານະແມ່ເຖົ້າ? ຂາຍກະຍັງຖ່ານຫົກສອບ. ຍັງຖ່ານຫົກສອບ. ບໍ່ໄດ້ໄປກວດ ບໍ່ໄດ້ໄປຫາໝໍບໍ່? ໄມ່ໄດ້ໄປຫາໝໍ. ຈັກວ່າຊ່ຳໃນບໍ່ຈັກ. ຂາຍຖ່ານໄດ້ເທົ່າໃດຫັ້ນແມ່ຕູ້? ຂາຍຖ່ານນັ້ນກະຈັກໄດ້ເທົ່າໃດ ແມ່ເຖົ້າ 30 ສອບ ຫາປັນເຮີອີໜ້ານັ້ນ ມັນປັນເອົາແຫຼະ ຂາຍລະ. ປັນເອົາເອງອີກບໍ່? ປັນເອົາເອງ. ເອີ ເພິ່ນໄດ້ 3 ແສນ. ເພິ່ນນະບໍ່? ຂອງແມ່ເຖົ້າມັນໄດ້ 4 ແສນ ໄດ້ 5 ແສນນີ້ລະ. ບັດນີ້ຫັ້ນເຈົ້າຈ່າຍຄ່າຟືນຢູ່ບໍ່? ຄ່າຟືນນັ້ນຍັງ ຫັກຄ່າໄມ້ອອກບໍ່? ຫັກຄ່າໄມ້ອອກແດ່ ຄ່າໄມ້ອອກກໍຍັງຕິດແຕ່ນີ້ຄ່ະ ເຮີ ຫັກຄ່າໄມ້ນາຍບຸນແດ່. ໂດຍ ນະ ຫັກຄ່າຟືນແດ່ ບໍ່ລອດແກ້ມເຮີແດ່. ຈັກຊິວ່າແນວໃດເນາະແມ່ເຖົ້າເນາະ. ຂ້າກໍພໍດີໄປໂບດເມັດ ໄປໂບດ ຈ້າງລົດໄປໂບດອີກເນາະ. ແລະພີ່ນ້ອງເອີຍ ຖ່ານ 30-40 ສອບກໍໃຫ້ຄິດເບິ່ງ ເພາະວ່າຄັນວ່າຕີເປັນເງິນບາດເນາະພີ່ນ້ອງ ມັນກໍບໍ່ໄດ້ໄດ້ຫຼາຍພໍປານໃດໄດ໋ ແຕ່ກໍເຮັດ ມື້ນີ້ຕ້ອງມາຍາດຈ່າຍຄ່າໄມ້ ລາວຊື້ໄມ້ອີກແມ່ນບໍ່ແມ່ເຖົ້າ? ໂດຍ. ນີ້ຄັນວ່າໄປຫາໝໍກໍບໍ່ຕ່ຳແຫຼະ ປະມານລ້ານເນາະ ຫຼືວ່າ 7-8 ແສນຫັ້ນນະພີ່ນ້ອງ ແຕ່ວ່າເງິນແມ່ຕູ້ເພິ່ນບໍ່ຮອດພຸ້ນ. ແມ່ນ ບໍ່ຮອດດອກ ຊິໄປຫາໝໍ ລົງມາແລ້ວກໍຕີນກໍບໍ່ໄດ້ແບບນີ້ ຫົ່ມເປືອແດງ ບໍ່ມາເພິ່ນ. ຫົ່ມແລ້ວບໍ່ຂີ້ໝາກ້ອນຂາວແມ່ເຖົ້າ? ຂີ້ໝາກ້ອນຂາວກໍບໍ່ໄປຫາເຮີ ຫົ່ມແຕ່ເປືອແດງແລ້ວ ມື້ນີ້ໄມ່ເອົາ. ນ້ອງທົງຫັ້ນແຫຼະ ເພິ່ນບໍ່ໄດ້ໄປຫາໃຫ້ບໍ່ຊະ? ບໍ່ ບັກຊົງມັນກໍໄປໝາມກອງຖ່ານໄວ້ ຢູ່ເດວານນີ້. ຄິດວ່າໄປຫາໝໍແລ້ວໃດ໋ແມ່ຕູ້ເອີຍ ຫຼາຍມື້ປານນີ້ນະ ເຮົາຄິດວ່າເພິ່ນພາເຈົ້າໄປຫາໝໍແລ້ວຫັ້ນນະ. ບໍ່ໄດ້ ບັກໝາມແມ່ນຊິໄປຫາໝໍ ເຂົາຊິພາໄປ ພາໄປແລ້ວ ເງິນຂ້ອຍບໍ່ພໍ ເຮົາວ່າມັນມີເງິນ. ບັດນີ້ຫັ້ນ ຢ້ານມັນເຈັບຢູ່ໃນຫັ້ນນາ ມັນກໍເຈັບແຕ່ໃນ ມາເວົ້າຢ້ານມັນເປັນນັ້ນເປັນນີ້ຫັ້ນນາ. ເຈັບແບບສຽບໃສ່ຫຼັງບໍ່ແມ່ເຖົ້າ? ເຈັບມາເຊື່ອຫຼັງພີ້. ຊິເຮັດແນວໃດເນາະ ພີ່ນ້ອງເນາະ. ໃຜກໍບໍ່ມີພໍໃຜພໍມັນ. ເອີ ໃຜກໍມີພໍໃຜພໍມັນ ຊິເຮັດແນວໃດ. ນີ້ແຫຼະ ບາດນີ້ກໍ ຄັນບໍ່ນັ້ນກໍຍ່າງເອົາແມ່ຕູ້ເອີຍ ຢ້ານໄດ໋ ພາລົດລົ້ມ ອັນນີ້ຍັງວ່າຊ່ຳນີ້ ຄັນຫາວ່າເກາະໃສ່ອັນລົດຄົນນະ ພໍແຮງແມ່ເຖົ້າເອີຍ. ກໍແມ່ນລະ ຊ່ຳນີ້ກໍບຸນແລ້ວລະ ເຈັບຊ່ຳນີ້ກໍ ໂດຍ ພໍໄປໄດ້ຍ່າງໄດ້. ເປັນຈັ່ງໃດສາ ນ້ອງຕູນນະ ເມືອແລ້ວບໍ່? ເມືອແລ້ວ. ເມືອອັນຢູ່ນຳປ້າຄືເກົ່າແມ່ນບໍ່? ປ້າຄືເກົ່າ. ເຫັນມື້ນັ້ນລາຕີອອກຄລິບວ່າເຫັນແມ່ຕູ້ຄຳຍ່າງໄປກັບນ້ອງຕູນນະ. ມື້ຕໍ່ມາແລ້ວເມືອບໍ່ແມ່ເຖົ້າ? ມື້ຕໍ່ມາມັນກໍເມືອ. ຊິວ່າຈັ່ງໃດພີ່ນ້ອງເອີຍ ເງິນກະປ້າເອົາໄປແດ່ ເອົາ ຊິເອົາເພິ່ນໄປປົວລະ ຍັງທັນໄປ. ຟັງເບິ່ງກ່ອນ. ເອີ ຄືພີ່ຄືນ້ອງເຫັນນັ້ນແຫຼະ ພີ່ນ້ອງເອີຍ ຄືແມ່ຕູ້ຄຳກັບສາວແອນນາ ຫຼືວ່ານ້ອງຕູນກະ 84 ແລ້ວກໍຍັງແບບເສົາຫຼັກໃຫ້ຄອບຄົວຢູ່ເນາະ ພີ່ນ້ອງເນາະ. ເຮົາກໍບໍ່ຈັກຄຳຊິວ່າ ພີ່ນ້ອງເອີຍ. ໂດຍ ກໍແມ່ນຢູ່ດອກ ເຮົາຊ່ອຍເພິ່ນມີເຮືອນມີຊານ ແລ້ວກໍລາວກໍຕ້ອງດີ້ນລົນຄືເກົ່າ. ດີ້ນລົນຄືເກົ່າ. ບັດນີ້ຫັ້ນໄປເອົາໄມ້ບໍ່ໄດ້ ເຮັດຈັ່ງໃດບັດນີ້ແມ່ເຖົ້າ? ຈັກແຫຼະ ໄມ່ກິນແລ້ວ ແມ່ເຖົ້າເວົ້າ ແລ້ວເຂົ້າກໍຫັກແລ້ວບາດນີ້ວ່າ. ຫັ້ນແຫຼະເນາະ ເສົາຫຼັກເຈັບແຫຼະ. ເຈົ້າ ລາວເຈັບລະ ລາວເຂົ້າຫັກລະ ລາວກິນເກີຫັກ ໄມ່ກິນແລ້ວ. ໂດຍ. ເອົາແລ້ວທ່ານນີ້ຊິມື້ໜ້າຈະໄປຕຳຫຼັງເດີ ຂ້ອຍມື້ນອນພຸ້ນ. ຫາກຈັກຊິມາຈັກບໍ່ ຕ້ອງຫາວິທີໄດ້ອອຍໃຫ້ເພິ່ນມາແມ່ເຖົ້າ ແບບມາຫາໄມ້ແຖວນີ້ຫະ. ມັນເປັນເວົ້າ ແລ້ວເຮົາຊິໄປຕຳຫຼັງ ມື້ອື່ນມື້ຈັກເອົາວິທີ ຫຼືເວົ້າໃຫ້ອີນ້ອຍນັ້ນມາ ໃຫ້ມັນມານຳເດີ ມັນມາກໍມັນມາຜູ້ດຽວ ມາຫາແລ້ວມັນກໍເມືອ. ຊິໃຫ້ສາວນ້ອຍມາ ຈະຊິເອົາລູກສາວນ້ອຍບໍ? ມາແລ້ວຊິ ເຮີອີນັ້ນເວັ້ນ ເຮີນີ້ ພັກຜ່ອນກ່ອນແມ່ເຖົ້າເອີຍ ຄັນວ່າກັບວ່າບໍ່ໄຫວກະຈັກໜ້ອຍເຈົ້າຊິລົງແຮງ ເຈັບແຮງກວ່າເກົ່າ. ຢ້ານອັນນັ້ນແມ່ເຖົ້າກໍຢ້ານຊິລົງແຮງ ຢ້ານສູ້ໄປບໍ່ໄດ້ເດ້ ນີ້ກໍແມ່ເຖົ້າເວົ້າຊິສູ້ເລີຍຢູ່ ຕະກີ້ເທື່ອຖ້າກໍໄປກໍເຫັນຊີວິດວິນວານໄປແລ້ວບາດນີ້. ຮອດບໍ່ໄດ້ຊ້ອນຂວັນຊ້ອນອີ່ຫຍັງຊ້ຳເນາະແມ່ເຖົ້າເນາະ. ລົ້ມເທົ່າໃດ ທາງນີ້ບໍ່ ທາງໜ້າທາງນີ້ບໍ່ ທາງອັນອອກໄປນີ້ບໍ່? ທາງອອກໄປນີ້ລະ ເພງເຮືອນເຂົາກໍ ນັ້ນລະ ເພງນັ້ນລະ. ຄາດຊິເຈັບ ພີ່ນ້ອງເອີຍ ລາວກໍໄດ້ ຄາດຊິເຈັບ ໂອ້ຍ. ນັ່ງຢູ່ໃນເຮືອນ ນັ່ງຢູ່ຊື່ກໍຊິເຈັບບາດ. ແມ່ນ. ດ້ານດີກໍມີແຕ່ຊ້ອນໄປນະ ໄກແຕ່ຍ່າງ ຊ້ອນຕື່ນວ່າກໍໂອ້ ຈັກມື້ເລີຍລະ. ຈັກຊິວ່າແນວໃດເນາະ ລູກກະຄືສາວແອນນາກະ ພີ່ນ້ອງເອີຍ ລາວຄັນຊິເວົ້າກໍເວົ້າແບບບ້ານໆເຮົາ ລາວບໍ່ເຕັມເນາະ ຄັນຊິເວົ້າກະບໍ່ແມ່ນວ່າຈັກເວົ້າໃສ່ລາວດອກ ອັນນີ້ກະ ແມ່ນວ່າໃສ່ລາວ ລາວຄົນ ຄົນບໍ່ຮ້ອຍ ຄົນມີເຕັມຮ້ອຍ ຄົນຖິ້ມແລ້ວແຕ່ຫຶງ. ໂດຍ. ຄືອັນພວກຄຣິສຕຽນເວົ້າຫັ້ນນະ ຄົນຖິ້ມແລ້ວ ພະເຢຊູເກັບເອົາ. ແມ່ນຫັ້ນແຫຼະ ມຶງໄປຫັ້ນນະ. ດີແລ້ວບໍ່ ຍັງເຮັດໄດ້ເນາະແມ່ເຖົ້າເນາະ ສ່ຳນີ້ກໍໄດ້ ໄດ້ສ່ຳນີ້ກໍດີເລີຍລະ. ບັດລູກກໍຊິພໍໆກັບແມ່ ພີ່ນ້ອງເອີຍ ເຮັດ ແລ້ວລູກກໍເປັນແນວນັ້ນ ແມ່ກໍຍັງວ່າບໍ່ເຕັມ ລາວກໍຍັງເຮັດວຽກ ບັດລູກພັດຢູ່ໃສຢູ່ຫັ້ນເນາະ ລູກກະ ຢູ່ໃສຢູ່ຫັ້ນນັ້ນແຫຼະ. ໂດຍ ເອົ້າ ແມ່ເຖົ້າເອີຍ ໂດຍ. ເບິ່ງໄປນີ້ແຫຼະ ເບິ່ງກັນໄປ ເຮົາກໍໄດ້. ໂດຍ. ພັກຜ່ອນຊະກ່ອນ. ໃສວັນທອງ ມາພີ້ດູ ວັນທອງຢູ່ໃສ ວັນທອງ? ມາພັກຜ່ອນກ່ອນວ່າ ມື້ນອນຢູ່ແຕ່ພຸ້ນ ຢູ່ພຸ້ນບັດ ໃສນ້ອງພູວົງໄປໃສແລະ? ຈ້ະ ໄປຄືພຸ້ນ ແຜ່ແມ່ມັນເຮັດນັ້ນນີ້ ໄປໄລ່ອີອັນນັ້ນ ໄປແລ້ວ. ນອນບໍ່ພູວົງ? ນ້ອງຊະຜູ້ ໄປເປັນອັນນັ້ນ ໂຕປະທິວມາກໍມີໄດ້ແຫຼະ. ແມ່ນແຫຼະເນາະ. ເຮົາກໍສັ່ງເຄື່ອງມາໃຫ້ແມ່ບິ້ງ ແມ່ເຖົ້າເອີຍ ມື້ວານນີ້ ມາເຫັນຊ່າງເພິ່ນບໍ່ໄດ້ເຮັດວຽກ ຄືໄດ້ຍິນຂ່າວວ່າເປັນເຈັບເປັນໄຂ້ບໍ່ ຊ່າງກະ ຈັກແຫຼະ ເຈັບເປັນໄຂ້ບໍ່. ຈະໄປໃສເນາະ ບິນ ເບິ່ງບິນກ່ອນ ເພາະວ່າສັ່ງເຄື່ອງມາມື້ວານນີ້ ໃຫ້ວັນທອງເຊັກເບິ່ງເຄື່ອງເຮົາຕື່ມເດີ ວັນທອງເດີ. ໂດຍ. 7,340 ບາດ ພີ່ນ້ອງເອີຍ ມີດິນບລັອກ 300 ກ້ອນ ລາຄາ 4,500 ກີບ ຕົກຢູ່ 1,350,000. ອ່າງລ້າງຈານໜຶ່ງຊຸດ 2,200 ສີຫຍັງນີ້ ວັນທອງ? ໜຶ່ງກະປຸກນີ້ເນາະ ສີອັນນີ້ແຫຼະນີ້. ໂອ້ ສີທາເດງ. ແມ່ນ 400 ແລ້ວກະທິນເນີ ໜຶ່ງຕຸກ ອັນນີ້ແຫຼະພີ່ນ້ອງ 180 ແລ້ວກະບານ ວັນທອງ ໃສ່ໃຫ້ແມ່ບິ້ງເບິ່ງດູຫາ ເປັນບານທີ່ວ່າແມ່ເພິ່ນຢາກໄດ້ ພີ່ນ້ອງເອີຍ. ອັນນີ້ຫັ້ນແນວລ້າງຈານເນາະ ທີ່ເຮົາສັ່ງມາ. ເດ້ ສີໄມ້ເນາະ. ໂດຍ. ງາມບໍ່ແມ່ຕູ້? ງາມ ສີງາມ. ບໍ່ໄດ້ທາບໍ່ບັດນີ້? ບໍ່ໄດ້ທາ. ເອົາເລີຍ ສີເລີຍໄດ້ສີງາມຢູ່. ສີເດີມ ສີໄມ້ ແມ່ເພິ່ນມັກສີໄມ້. ແລະອັນນີ້ອີກ ວັນທອງ ເຮັດໃຫ້ວັນທອງເພິ່ນຂາຍໃຫ້ເບິ່ງຄືກັນ ພີ່ນ້ອງເອີຍ. ລຸງບໍ່? ແມ່ນ. ອັນນີ້ຫັ້ນ ສີດຽວກັນ. ເອີ ສີດຽວ. ໄດ້ເໝືອນມາພາດ ຄືກັນ ວັນທອງເອີຍ. ນີ້ແຫຼະພີ່ນ້ອງເອີຍ ທີ່ເຮົາຊື້ມາເນາະ 7,340 ບາດເດີພີ່ນ້ອງ. ມີອັນນີ້ ແລະ ອັນນີ້ ແລ້ວກະບານອັນນີ້ ບານໄມ້ອັນນີ້ ທີ່ເຮົາຈະໄປໃສ່ຕູ້ໄວ້ຖ້ວຍແມ່ເຖົ້າເອີຍ. ອັນນັ້ນ ແມ່ນ ເພາະວ່າບານສຳເລັດຮູບເລີຍພີ່ນ້ອງເອີຍ 7,340 ບາດ. ບໍ່ໄດ້ເຮັດວຽກບໍ່ ວັນທອງ? ໂດຍ. ມື້ໃດຫາຊິໄດ້ເລີ່ມລົງມືນີ້ຫະ? ປະມານມື້ອື່ນມື້ຮື. ມື້ອື່ນມື້ຮື. ໂດຍ. ຊ່າງໄຂບໍ່? ຊ່າງຫຶນ. ແຕ່ຕ້ອງໄດ້ເຮັດພ້ອມກັນແມ່ນບໍ່? ໂດຍ. ໃຫ້ຊ່າງລາວເພິ່ນໄຂ ເພິ່ນວ່າ. ຊ່າງກໍໄຂເຈັບ. ແລ້ວມັນເປັນເຈັບເປັນໄຂ້ກໍບໍ່ໄດ້ເຂົ້າໃຜອອກໃຜເດ້. ເອີ ແມ່ນຫັ້ນແຫຼະເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້ຫະ? ໂດຍ. ກິນແລ້ວເດ້. ໄດ້ຫຍັງກິນແມ່ຕູ້? ໂຄໄຂ່ ໄຂ່ແດງ. ຜູ້ວົງກໍເປັນໄຂ້ບໍ່ ຜູ້ວົງຫະ? ໂດຍ ເປັນຫວັດ. ເປັນຫວັດ. ກິນຫືດກິນຢາແລ້ວບໍ່? ໂດຍ. ກິນແຫຼະເນາະ ທີ່ວ່າແນວໃດ ໄຂ້ເຂົ້າເຮືອນໃດກໍເຮືອນນັ້ນເນາະ ແມ່ຕູ້ເນາະ. ໂດຍ. ແມ່ຕູ້ມາຢູ່ເຮືອນພີ້ບາດນີ້ ໃຜມາສົ່ງແມ່ເຖົ້າ? ຫຼານ. ຫຼານ. ລູກສາວນ້ອຍຫັ້ນ. ລູກຂອງລູກສາວເພິ່ນ ພີ່ນ້ອງເອີຍ. ໂດຍ. ເພິ່ນຫາບໍ່ຊື້ຢາມາໃຫ້ນະແມ່ເຖົ້າ? ເພິ່ນນັ້ນແຫຼະຊື້. ຊິໄປພາໄປຫາແພດຫາໝໍ ລາວກໍບໍ່ມີເນາະ ກໍບໍ່ຕິດອກ. ໂດຍ. ລູກເພິ່ນກໍຂາຍຜັກ ພີ່ນ້ອງເອີຍ ຢູ່ຕະຫຼາດ ລູກແມ່ຕູ້ຄຳຫັ້ນແຫຼະ ຜູ້ທີ່ເພິ່ນ ແມ່ນ ຊື່ນ້ອຍນີ້ເນາະ. ຂາຍຜັກຢູ່ຕະຫຼາດ ຫາແບບຮັບໃບຕອງໄປຂາຍ ພີ່ນ້ອງເອີຍ. ຜັກໃບຕອງ. ໂດຍ. ໄມ້ມັນບໍ່ມີ ຊື້ເຜັດໄປ. ຊື້ແລ້ວໄປຂາຍຕໍ່ແມ່ນບໍ່ແມ່ເຖົ້າ? ຊື້ແລ້ວໄປຂາຍຕໍ່. ຊ່າງລອຍກໍຢຸດແມ່ນບໍ່ ວັນທອງ? ໂດຍ. ພັກກໍຕ້ອງພັກເບິດທີມງານ ພີ່ນ້ອງເອີຍ. ໂດຍ. ກະໄດ້ຍິນຊ່າງລາວເວົ້າວ່າຊິແລ້ວຢູ່ບໍ່ເດືອນ 4 ນີ້ ວັນທອງ? ຊິແລ້ວຢູ່. ແລ້ວບໍ່? ໂດຍ. ເພາະວ່າເດືອນ 4 ກໍມັນເປັນມື້ງາມເນາະ ຄັນວ່າບໍ່ທັນຄືເດືອນ 4 ນີ້ ເດືອນ 6 ພຸ້ນແຫຼະເນາະແມ່ເຖົ້າເນາະ. ໂດຍ. ເຮືອນແມ່ບິ້ງນີ້ ຄັນເດືອນງາມຊິເດືອນ 4 ເດືອນ 4 ເດືອນ 4 ອອກມາ. ອັນນີ້ເດືອນໃດແຫຼະ? ຮະ? ເດືອນນີ້ເດືອນໃດ? ເດືອນນີ້ບໍ່ແມ່ນເດືອນ ເດືອນ 3 ເດືອນ 3 ລາວພຸ້ນແຫຼະ. ອາດຈະເປັນເດືອນ 2 ນີ້ແຫຼະຕອນນີ້ຫະ. ແມ່ນ. ແມ່ນ. ເພາະວ່າເບິ່ງແລ້ວມັນເປັນເດືອນ 2 ເດືອນໜ້າເປັນເດືອນ 3 ອີກປະມານເດືອນ 2 ເດືອນພຸ້ນແຫຼະ ຈັ່ງຮອດເດືອນ 4 ກໍໄດ້. ໂດຍ. ຄັນເດືອນ 4 ລາວຊື່ ເດືອນ 5 ບໍ່ແມ່ເຖົ້າ? ເດືອນ 4 ລາວຊື່ ເມັດເດືອນ 3 ນີ້ກໍຮອດແລ້ວ ຍັງແຕ່ທິດໜຶ່ງ ທິດປາຍພຸ້ນນີ້ແຫຼະ. ການເວົ້າເດືອນແຕ່ກີ້ຫັ້ນເປັນເດືອນ 3 ດຽວນີ້ຫັ້ນເນາະແມ່ເຖົ້າເນາະ. ດຽວນີ້ມັນເປັນເດືອນ 3. ເອີ ເປັນວ່າຫັ້ນນະ. ແຕ່ເຮົາກໍບໍ່ຮູ້ດອກ ອັນນີ້ມັນມີເດືອນເກົ່າເດືອນໃໝ່. ແມ່ນ ດຽວນີ້ ແມ່ນ ແມ່ນ ແຕ່ເກົ່າຢູ່ຮອດແລ້ວໄດ້ຍັງທິດໜຶ່ງ ແມ່ນຫັ້ນແຫຼະເນາະ ທິດປາຍນີ້ໄດ້ນີ້ ເມັດແລ້ວ ເດືອນ 3 ຮອດເດືອນ 4 ມາອີກແລ້ວບາດນີ້. ເປັນຫຍັງ? ເອົາເນາະ ຈັກຊິວ່າແນວໃດແມ່ເຖົ້າເອີຍ ໄມ້ກໍຊິໄດ້ຢຸດສາກ່ອນ ລາວວ່າບໍ່ໄດ້ເຜົາ ເບິ່ງອາການຕົວເອງກ່ອນບໍ່ແມ່ເຖົ້າ? ໂດຍ ເບິ່ງອາການຕົວເອງວ່າມື້ນີ້ລະ ໄມ້ນັ້ນ ອັນຊຶມຫຍັງນັ້ນຊິຫາມື້ຕື່ມລະ ຄືອີນາຍັງກອງ ເພິ່ນນະກອງໄດ້ເນາະ ຄັນວ່າເອົາເມືອຮອດເຮືອນແມ່ນບໍ່? ເອີ ກອງໄດ້ເດ້ ພໍດີມາ. ແຕ່ວ່າມາຕັດຢູ່ພີ້ເພິ່ນບໍ່ກ້າມາພີ່ນ້ອງເອີຍ. ມາແລ້ວ ມາກອງແລ້ວເນາະ ແມ່ເຖົ້າກໍປູພື້ນແລ້ວລະ ພັດແລ້ວພໍດີປູພື້ນໄມ້ເອົາມືນັ້ນ ຕີມືໄມ້ຊ່ອງລົດນັ້ນເດ້. ເອີໆ ປູພື້ນເວັນແລ້ວແລ້ວເນາະ ແລ້ວຈະເອົາ ຖ້າບໍ່ລອດເອົາມາຕື່ມອີກລະ ເຫັນແມ່ນມີໄມ້ເຍີລະ ເຮີມັນຕັດເທີ ເຮີບັກຕົງຕັດເທີ ຈັກໄດ້ຄືບໍ່ດອກ ອັນນັ້ນຄື ເພິ່ນມີຈັກແລ້ວບໍ່? ມີ. ເຮົາກໍພໍດີໄດ້ເກົ້າລົດແມ່ເຖົ້າເອີຍ ໃນເຮືອນເຮົານະ. ອັນນີ້ໃຊ້ ເອີ ລົດ ເກົ້າລົດ ຢູ່ເຮືອນສອງ ພໍດີເປັນ 11 ລົດ ໄປເກັບລ່າສຸດນີ້ຮະ. ຫາແຕ່ຂີ້ເລື່ອຍແມ່ເຖົ້າເອີຍ ບໍ່ມີຂີ້ເລື່ອຍ. ແມ່ນ. ເຈົ້າຢູ່ພຸ້ນເດ້ຊະ ຍັງມີຢູ່ບໍ່ຂີ້ເລື່ອຍເຈົ້າ? ທີ່ເຈົ້າຖາມນະ. ເອີ ຂີ້ເລື່ອຍເກົ່າແຫຼະ ຂີ້ເລື່ອຍເກົ່າແຫຼະເນາະ ຖົມໄປຖົມມາຢູ່ແຫຼະ ຖົມໄປຢູ່ມາແຫຼະ ນ້ຳຫົດ. ຄວັດແລ້ວລະກະຫາແມ່ເຖົ້າເມີຍ ແມ່ເຖົ້າມີຊູຫົດ. ມັນເມີຫິວ. ເພິ່ນຊິຍ່າງຂຶ້ນຕະພັງໜອງເນາະ. ຊະແລ້ວກະຖ່ານອອກມາແລ້ວກະແມ່ເຖົ້າຫົດຊິກໍໄດ້ ນັ່ງໄດ້ຊະກອງຫັ້ນນະ. ໄຄແດ່ມັນຊຸມແດ່ ຫ້ອງອີນ້ອຍຫັ້ນແຫຼະ. ໂດຍ ມັນຫາບນີ້ໄດ້ໄວ. ອັນວັນທອງ ອັນກອງຂີ້ຊາຍເພິ່ນບໍ່ໄດ້ດຸດໄປໃຫ້ບໍ່? ໄດ້ບອກເພິ່ນຢູ່ບໍ່? ບອກເພິ່ນຢູ່ ເພິ່ນວ່າດຸດບໍ່ໄດ້ ມັນຄາອັນນັ້ນກຳແພງເຂົາ. ມັນຄາຫົວເຂົາເລີຍບໍ່ໄດ້ດຸດ. ແລ້ວເພິ່ນຊິເຮັດສຸດເທົ່ານັ້ນບໍ່? ແມ່ນ. ເຈົ້າຂອງດິນເພິ່ນນະບໍ່ ເພິ່ນວ່າ? ໂດຍ ຂອງຜູ້ເພິ່ນດຸດນະ ຜູ້ເພິ່ນຂັບລົດດຸດໃຫ້ ເພິ່ນດຸດມາໃຫ້ ເພິ່ນວ່າດຸດໄປບໍ່ໄດ້ເດີ ມັນຄາກັບຫົວເດີ ບໍ່ໄດ້ດຸດໃຫ້. ຄາກັບຫົວເຂົາ. ແມ່ນ. ໄດ້ຖົມສ່ຳນັ້ນເນາະ. ໂດຍ. ເພາະວ່າອັນຫີນຊາຍເຮົາກໍສັ່ງມາຫຼາຍແດ່ພີ່ນ້ອງເອີຍ. ວ່າແລ້ວເຮົາກໍເອົາໄວ້ໃນທາງ ແຕ່ກີ້ເຮົາກໍບໍ່ໄດ້ຮູ້ເນາະວ່າເພິ່ນຈະເຮັດທາງແບບຊີ້ເນາະ. ແມ່ນໆ ຢ້ານວ່າເພິ່ນພໍເທົ່ານັ້ນເນາະ. ແມ່ນ. ບໍ່ ກັບເຮົາສັ່ງມາກໍຊ່າງເພິ່ນໃຫ້ສັ່ງ ເຮົາກໍເລີຍສັ່ງມາເລີຍແມ່ເຖົ້າເອີຍ. ມີແຕ່ຖົມອັນສ່ຳນັ້ນເນາະ ເພິ່ນວ່າຄາຫົວເພິ່ນ ເພິ່ນວ່າ. ຖົມກໍແລ້ວແລ້ວເນາະເພິ່ນ. ໂດຍ. ຖົມເຮີນຫັ້ນແຫຼະ ມີແລ້ວຊິໄດ້ຊຸກຖົມຊຸກ. ມື້ນີ້ຫັ້ນທາງເທິງກໍຍັງຫ້ອງນ້ຳເນາະ ວັນທອງເນາະ. ໂດຍ. ແລ້ວກະຈັບບົວອີ່ຫຍັງກໍເພິ່ນເອີ້ນນະ ໄມ້ແນບ ຄ້າຍຄືແນບເພດານຢູ່ເທິງຫັ້ນເດ ທາງລຸ່ມແມ່ເພິ່ນກໍວ່າໃຫ້ໃສ່ຫັ້ນນະ. ໂອ້ ໃສ່ຂອບ ຂອບລຸ່ມ. ຂອບລຸ່ມ. ໂດຍ. ແລ້ວກໍຍັງຫ້ອງນ້ຳຢູ່ເທິງເນາະ ກໍຍັງຫຼາຍ ກໍຂັ້ນຕອນຢູ່ທາງລຸ່ມພີ່ນ້ອງເອີຍ ຍັງສາບ ກໍທັນໄດ້ແລ້ວເນາະ. ແມ່ນ. ສາບປູກະໂລ. ແມ່ນ. ພວກຊິງລ້າງຖ້ວຍລ້າງຈານກໍຍັງໜ້າຈະທັນຢູ່ເນາະ ເພາະວ່າຊ່າງເພິ່ນກໍວ່າທັນພີ່ນ້ອງເອີຍ. ຊ່າງລາວເພິ່ນກໍວ່າທັນ ເພິ່ນວ່າ ຊ່າງວ່າທັນ ເຮົາກໍທັນນຳຊ່າງແຫຼະເນາະ ແມ່ຕູ້ເນາະ. ໂດຍ. ເອົາ ມື້ນີ້ວັນທອງເພິ່ນເອົາເຂົ້າໄວ້ໃນພີ່ນ້ອງເອີຍ. ກິນຈັກຄົນເດີ ທັນ. ໂດຍ. ຂີ້ເຫຼົ້າ ແຫຼະເນາະ. ຢ້ານບໍ່ທັນ. ເຮົາສັ່ງເຄື່ອງມາ ສ່ຳນີ້ກໍເບິດຮອດ 7000 ເນາະແມ່ເຖົ້າເນາະ. ໂດຍ. ຄັນໂຕບາງກໍມີແບບຊີ້ແມ່ເຖົ້າເອີຍ ແຕ່ເຮົາຫັ້ນເອົາໂຕດີເລີຍໃຫ້ແມ່ເພິ່ນນະ. ແມ່ນ. ເພາະວ່າເຮົາຊິໄດ້ຢູ່ຕະຫຼອດເນາະ. ບາງພັດບາງໂພດແມ່ເຖົ້າເອີຍ. ອັນນີ້ຫັ້ນໜາ ອັນນີ້ຫັ້ນກໍກາງໆ ຄັນວ່າໜາກວ່ານີ້ກໍລາຄາສູງກວ່ານີ້ອີກ. ແມ່ນໆ. ສີນີ້ຫັ້ນສີມາທາເຫຼັກເດີວັນທອງເດີ. ໂດຍ. ທາເຫຼັກບໍ່? ເຫຼັກກໍຊາຢູ່ບໍ່? ບໍ່ ອັນສີທາອັນໄມ້ຜະໜັກຫັ້ນເດ້ ທີ່ວ່າສີອັນທາໄມ້ຜະໜັກ. ກິນຂົ້ວໄຂ່ມື້ນີ້ເນາະ. ໂດຍ. ເອົາ ດີເຊົາໄວໆເດີແມ່ຕູ້ເດີ. ໂດຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແມ່ຕູ້ແດ່ພີ່ນ້ອງເອີຍ. ຄັນຢາກໄປຫາແພດຫາໝໍກໍຢາກໄປຢູ່ບໍ່? ຄັນມີລູກຫຼານເບິ່ງ ສົມມຸດວ່າມີຜູ້ຊ່ອຍໃຫ້ພາໄປກວດນີ້. ຄັນມີຜູ້ຊ່ອຍຊິພາໄປ ຢາກໄປຢູ່. ຢາກໄປຢູ່. ໄປພາໄປກວດເບິ່ງ ມັນເຈັບມີດີ. ເຈັບແຮງບໍ່ແມ່ຕູ້? ເຈັບແຮງເລີຍ ຄືຢ້ຳຊ້ຳໃນຫັ້ນນະ ເຈັບພາຍໃນພຸ້ນ. ຊິແຕ່ນອນຊິໄຄໄດ້ດອກ ມາເຮົາເຫັນ. ເຈັບພັດເຈັບສອດໃສ່ຫຼັງເນາະແມ່ເຖົ້າເນາະ. ໂອ້ ລົ້ມເບິດແຮງ ນ້ອງຊາພັດອ້ວນ. ເບິດແຮງເນາະ ມັນແປວ່າມັນມີເຈັບ. ແມ່ນມັນຍັງໜຸ່ມ ຜູ້ເຈົ້າຈະ ຫົບ ຜູ້ເຖົ້າຫັ້ນຕໍ່ໃຫ້ຕົກໜ້ອຍໜຶ່ງກໍເຈັບໄດ໋ແມ່ເຖົ້າເອີຍ. ເຈັບເພາະມັນ ຫົບເຊົ້າອີກເນາະ ອີຕະເຄິງລູກມັນ ຈັກໄປເອົາເພິ່ນຫົບນີ້ແລ້ວກໍຍົກຂຶ້ນພ້ອມບາດໂລດ ພີໂລດ. ອັນນີ້ໃນໜ້າຜາກກໍໄຂ່ບໍ່ມື້ນັ້ນນະ? ໜ້າຜາກນີ້ຄືມັນໄມ່ລົງແລ້ວ ຫີນລົງທາງຫຼັງນີ້ນະ. ໂດຍ ໄຄແຕ່ວ່າແຂ້ງຂາບໍ່ເປັນຫຍັງເນາະແມ່ເຖົ້າເນາະ. ໄຄແຕ່ແຂ້ງຂານີ້ຊິໄປໂປດແຮງນຳມື້ນັ້ນ. ແຕ່ທາງໃນຫັ້ນຕິເນາະ ເຮົາກໍຍັງບໍ່ຮູ້ວ່າເປັນຫຍັງເນາະແມ່ເຖົ້າ. ທາງໃນນີ້ແຫຼະມັນເຈັບ ຍັງມີຮູ້ເປັນ ເພິ່ນໄມ່ໂກດ. ວັນນີ້ກໍຜ່ານມາຕັ້ງ 3-4 ວັນແລ້ວພີ່ນ້ອງເອີຍ. ໄດ້ 4 ວັນແລ້ວເດ້. ວ່າແລ້ວ ລາວກໍບໍ່ມີໃຜເບິ່ງໃຜຄົວພີ່ນ້ອງເອີຍ. ຕົກມື້ທີແລກ ຄືນແລກຫັ້ນ ເຈົ້າກໍມານອນພີ້ບໍ່ ຄືນທີແລກທີ່ວ່າຕົກ? ຄືນທີແລກນັ້ນ ລົ້ມແລ້ວກໍລຸກເມືອອີກ. ກັບເມືອອີກ. ກັບເມືອແລ້ວ ລຸກມາໄປວ່າເມືອຢູ່ເຕົາຖ່ານ ຜູ້ທີ່ຢູ່ນີ້ໄດ້ບໍ່? ມັນຫຼາຍຄົນໄຄແດ່. ຄິດວ່າ ບໍ່ ຄັນວ່າຕົກປຶບ ແລ້ວກະອັນໄດ້ຫົ່ມໄດ້ຍ່າງ ກໍຍັງວ່າໄຄເນາະແມ່ເຖົ້າເນາະ. ເຮົາກໍຮູ້ຂ່າວ ພໍມື້ຕໍ່ມາພີ້ຈັ່ງຮູ້ ເຫັນແຕ່ໃນຄລິບລາຕີເຮົາກະ. ມື້ອື່ນຫັ້ນຂອງມາຄຳແລ້ວເນາະ ເຂົາຍັງໄດ້ຫາເປີແດງ ອີໜ້າໄປຖ້າເປີແດງ ມື້ອີນ້ອຍຕຳຍັງໄດ້ດ່າ ຄືໃບໜ້າໄປຄືແມ່ເຖົ້າກໍມານັ່ງນີ້ຮອດພີ້ ແລ້ວກໍກິນນ້ຳເກີແລ້ວ ຜູ້ແມ່ເຖົ້າກໍດີ. ນັ້ນເລີຍກ່ອນ ເປັນເຄີຍກິນນັ້ນເຄີຍເນາະ ແຕ່ເກົ່າ ເອົາ ພີ່ນ້ອງເອີຍ ຖ້າມີພໍ່ແມ່ປ້າລຸງເນາະ ເບິ່ງຄລິບແຫຼະ ອີ່ຕົນສົງສານເພິ່ນ ພີ່ນ້ອງເອີຍ ຢາກໃຫ້ພາໄປຫາແພດຫາໝໍ ຫຼືໄປກວດກໍໄດ້ເດີ ພີ່ນ້ອງເອີຍ. ອີ່ຕົນເບິ່ງຜູ້ເຖົ້າໄດ້ບຸນໄດ໋ ພີ່ນ້ອງເອີຍເນາະ. ໂດຍ. ແມ່ຕູ້ກໍຢູ່ດີມີແຮງ ໃຫ້ຢູ່ດີມີແຮງນຳລູກນຳຫຼານ ແມ່ເຖົ້າເອີຍ. ໂດຍ. 83 84 ແລ້ວເດ້ປີນີ້ເນາະ. ລາວກໍຍັງເປັນເສົາຫຼັກໃຫ້ລູກຄືເກົ່າ ພີ່ນ້ອງເອີຍ. ເອົາ ເຮົາກໍຊິໄດ້ມາຖາມໄຖ່ເບິ່ງ ແມ່ເຖົ້າເອີຍ. ໂດຍ. ກັບມາຊື້ເຄື່ອງຊື້ຂອງໃຫ້ທາງແມ່ບິ້ງນີ້ແຫຼະ ເພາະວ່າຊື້ແຕ່ວານນີ້ ໃຫ້ວັນທອງເພິ່ນເບິ່ງເຄື່ອງ ແຕ່ວ່າຍັງບໍ່ໄດ້ມາຖ່າຍຄລິບໃຫ້ເບິ່ງ. ຊິນອນພັກຜ່ອນບໍ່ບັດນີ້ຫາ? ແດດອ່ອນກໍຊິໄປຫາຟືນພຸ້ນແຫຼະ ນີ້ກໍໄດ້. ຫາຟືນບໍ່? ໄປ ແມ່ຕູ້ກໍເຊົາໄວໆ ຈັ່ງໄດ້ໄປນຳກັນ ແມ່ເຖົ້າເອີຍ. ໂອ້ຍ ໄປ ໄປກ່ອນເດີວັນທອງເດີ. ໂດຍ ສະບາຍດີ. ໂດຍ. ໂອ້ຍເນາະ ຈັກໜ່ອຍແຮ່ງຊິເຈັບກວ່າເກົ່າແລ້ວ ແມ່ເຖົ້າເອີຍ. ໂດຍ. ເອົາ ພີ່ນ້ອງເອີຍເນາະ ມາຖ່າຍອັບເດດໃຫ້ເບິ່ງເດີ ພີ່ນ້ອງເອີຍ. ເບິດ 7000 ກວ່າເນາະ ເປັນເງິນຂອງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ ທີ່ບ່າວພາມີໄດ້ສັ່ງເຄື່ອງສັ່ງຂອງມາໃຫ້ແມ່ຕູ້ເນາະ. ນີ້ແຫຼະ ເຄື່ອງເຮົາກໍສະຢູ່ນີ້ແຫຼະ ພີ່ນ້ອງເອີຍ. ເປັນວຽກຂອງຊ່າງເດີ ພີ່ນ້ອງເອີຍເນາະ. ຊ່າງກໍບໍ່ທັນມາ ພີ່ນ້ອງເອີຍ ເພິ່ນໄຂ້. ຖ້າຢຸດກໍຕ້ອງຢຸດເບິດທຸກຄົນ ຖາມວັນທອງເນາະ. ຖ້າໄດ້ພັກກໍຕ້ອງພັກເບິດທຸກຄົນ. ນີ້ແຫຼະ ວານນີ້ເຮົາກໍບອກວັນທອງເບິ່ງນຳອັນເພິ່ນ ພີ່ນ້ອງເອີຍ ວ່າໃຫ້ບອກເພິ່ນ ແລ້ວນ້ອງເພິ່ນກໍບອກແລ້ວ ເພິ່ນວ່າ ຫາມັນສະໄປບໍ່ໄດ້ເນາະ ເພາະວ່າມັນຄາຮົ້ວເພິ່ນ ນີ້ຄາປານນີ້ ແລ້ວກໍເຄື່ອງຂອງເຮົາກໍສຸດໄດ້ເທົ່ານີ້ ພີ່ນ້ອງເອີຍ ທາງຫັ້ນເນາະ. ກັບຕອນເຮົາຖອກແຮ່ຖອກຊາຍ ເຮົາກໍຖອກໃສ່ທາງແດ່ ພີ່ນ້ອງເອີຍ. ຄັນເພິ່ນຊິຍູ້ໄປເລີຍກໍບໍ່ໄດ້ເນາະ ເພິ່ນຕ້ອງຖາມກ່ອນ. ແລ້ວບັດນີ້ວັນທອງກໍບອກເພິ່ນແລ້ວ ພີ່ນ້ອງເອີຍ ວ່າຄາຮົ້ວວ່າຊຸກໄປບໍ່ໄດ້ ໄດ້ຖົມແຕ່ສ່ຳນີ້ແຫຼະ ພີ່ນ້ອງເອີຍ. ແລະເພິ່ນຍັງຊິໃສ່ຫີນບົດອັດແໜ້ນຢູ່ເນາະ ຫີນອັດແໜ້ນແບບໃຫ້ບໍ່ມີຂີ້ຝຸ່ນ ບໍ່ມີຄວັນ ພີ່ນ້ອງເອີຍ. ຕໍ່ໄປກໍຈະເປັນທາງໝາກຫີນເນາະ. ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍ. ຊ່າງເພິ່ນຢຸດວຽກຢຸດງານຫຼາຍມື້ ອີກສອງສາມມື້ພຸ້ນແຫຼະ ເພິ່ນຈັ່ງໄດ້ມາດຳເນີນການເນາະ. ເຮົາກໍມາສັ່ງເຄື່ອງສັ່ງຂອງໄວ້ ຕາມທີ່ຊ່າງເພິ່ນບອກຫັ້ນແຫຼະເນາະ. ວຽກງານເຮົາກໍຄືເກົ່າ ພີ່ນ້ອງເອີຍ ຍັງບໍ່ໄດ້ມີອີ່ຫຍັງຄືບໜ້າຢູ່ ກໍຖ່າຍໃຫ້ເບິ່ງຄືເກົ່າເນາະ. ຂອບບຸນຂອບຄຸນຫຼາຍໆເດີເນາະ ແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ ເຮືອນຊານເພິ່ນ. ມາລໍລຸ້ນເບິ່ງ ພີ່ນ້ອງເອີຍ ຊິທັນຢູ່ບໍ່ ຂຶ້ນເດືອນ 4 ນີ້. ກໍຍັງພວກເຂົາຕອກເຄົາເຕີເນາະ ເຮັດບ່ອນດັງຟືນດັງໄຟ ແລ້ວກໍຈອດປະຕູແດ່ ພີ່ນ້ອງເອີຍ ເຂົ້າບານ ປູກະໂລຫ້ອງນ້ຳແດ່ ແລ້ວກໍຊິໃສ່ແວ່ນແດ່ ພີ່ນ້ອງເອີຍ. ຫຼາຍຢ່າງຢູ່ ກໍທາສີ ວົງສີໄມ້ນີ້ແຫຼະ ພີ່ນ້ອງເອີຍ. ຖ້າຊ່າງມາແຫຼະເນາະ ເພິ່ນຢຸດ ເພິ່ນກໍຕ້ອງຢຸດເບິດຄູ່ຄົນ ພີ່ນ້ອງເອີຍ. ໂດຍ ໄປ ຂອບຄຸນຂອບຄຸນຫຼາຍໆເດີ ພໍ່ກັບແມ່ເອີຍ ໃຫ້ພໍ່ແມ່ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆ ມາຖາມຂ່າວຖາມຄາວແມ່ຕູ້ນຳ ພີ່ນ້ອງເອີຍ. ນ້ອງສາເມຍນ້ອງທົງພາລົດລົ້ມພຸ້ນແຫຼະ ທາງໜ້າພຸ້ນແຫຼະ. ມື້ນັ້ນພັດເພິ່ນຫົດທາງ ພີ່ນ້ອງເອີຍ ຫົດທາງແລ້ວມັນມື່ນ ແມ່ຕູ້ກໍເຈັບເອິກແຮງ ເພິ່ນກໍວ່າຢ້ານປ່ວຍເດ້ ວ່າຢ້ານເຮັດຫຍັງບໍ່ໄດ້ ຈັກຊິຫາກິນຈັ່ງໃດເນາະ. ເອົາ ກໍເບິ່ງໄປຫັ້ນແຫຼະ ພີ່ນ້ອງເອີຍ ເຮັດຈັ່ງໃດ ລາວກໍມີລູກກໍແບບຊັ້ນ ມີຫຼານກໍແບບຊັ້ນເນາະ. ເອົາໄປມາກໍຍັງໄດ້ເປັນເສົາຫຼັກຄືເກົ່າ ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນ ລືມບໍ່ໄດ້ກໍແມ່ກັບພໍ່ແຫຼະເນາະ ຜູ້ທີ່ຊົດຊ່ອຍແມ່ຕູ້ເຂົ້າມາ ກໍໃຫ້ຢູ່ດີມີແຮງ ທັງແມ່ບິ້ງ ພໍ່ເພັດ ແລະກໍຕູ້ຄຳ ພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີ.